ບໍ່ຫຼາຍບໍ່ໜ້ອຍ ມັນກໍກິນອີ່ມຫັ້ນແຫຼະ ແຕ່ວ່າມັນກິນອີ່ມເທົ່າກັນ. ຖ້າມັນກິນບໍ່ອີ່ມນີ້ລະ ຄົນຈະພັນກວ່າລ້ານ ມັນຈະເປັນແນວໃດ? ມັນກິນບໍ່ອີ່ມ ມັນກາຍເປັນຍັກເປັນຜີເປັນໂຄເປັນມານໃດ໋. ມັນໄປໃສມັນເຫັນແຕ່ແກ່ກິນເດ້ ເຫັນແຕ່ແກ່ໄດ້ເດ້. ດັ່ງນັ້ນ ຄົນຈີນໄປຢູ່ປະເທດນ້ອຍພັດທະນານີ້ ໄປຢູ່ຄືລາວຄືຂະເໝນນີ້ນະ ຈຶ່ງເກີດບັນຫາ ມັນຈຶ່ງກາຍເປັນໂຈນເປັນມານ ມັນຈະບໍ່ໄດ້ສົນໃຈຜູ້ໃດ. ໄດ້ເງິນສະແກມເມີລັກເຂົ້າມາແລ້ວກໍມ່ວນຊື່ນເຕັ້ນ. ຫ້ວຍ ໄປລັກເງິນໝູ່ມາແລ້ວຍັງມາເຕັ້ນມາອວດອີກ. ເບິ່ງດູນິໄສຂອງເຂົາ ເຂົາມີສາສະໜາບໍ່? ເຮົານີ້ຍັງວ່າຮັກຊາດຮັກສາສະໜາເດ້ ເຮົານັ້ນນະ ເຫັນບໍ່? ໃຫ້ຄິດເບິ່ງ ໂຮມຮັກໂຮມສັດຮ່ວມສາສະໜາ ຟັງ ເພງກໍບອກ ເພງຊາດກໍບອກ. ສະບາຍດີອາມິໂກ. ນີ້ແຫຼະພີ່ນ້ອງ ຢາກໃຫ້ເຫັນ ຢາກໃຫ້ເຫັນວ່າຜູ້ໃດເປັນໂຈນເປັນມານກັນແທ້. ອາເມລິການີ້ເຂົາກໍມີສາສະໜາ ສາສະໜາຂອງເຂົາ ຄຣິສຕຽນ ກາໂຕລິກ ເຢຊູຕ່າງໆ ເຂົາກໍມີສາສະໜາ ເຂົາກໍເຂົ້າວັດເຂົ້າວາຄືກັນ. ເຫັນບໍ່? ອາເມລິກາກໍໄດ້. ຄັນເຂົາບໍ່ມີສາສະໜານີ້ ເຈົ້າໄປຢູ່ປະເທດເຂົາບໍ່ໄດ້ດອກ ທ້າວລາວ ທ້າວຄົນຫຍັງກະຢ່າ ຄົນເອເຊຍເຮົານີ້ ໄປຢູ່ປະເທດອາເມລິກາບໍ່ໄດ້. ແລ້ວເປັນຫຍັງໄປຢູ່ອາເມລິກາແລ້ວ ເຂົາຈຶ່ງຢາກສົ່ງເຈົ້າກັບລາວ? ພີ່ນ້ອງຄົນລາວ ເອົາມາຄິດໃຊ້ສະໝອງເບິ່ງດູ ເປັນຫຍັງຄົນອາເມລິກາຈັ່ງກຽດຊັງຄົນລາວບາງຄົນ? ກຽດຊັງຄົນລາວແບບບັກເສືອ ແບບບັກຕຸລໍນີ້ ເປັນຫຍັງເຂົາຈັ່ງກຽດ? ແລະເຂົາຍັງໃຫ້ໂອກາດເວົ້າຢູ່ຫັ້ນນະ ຕໍ່ໄປລະອາດຈະບໍ່ໄດ້ໂອກາດເດີ. ອີຕາທຳລາວຈົດເຂົ້າບັນຊີລາວແລ້ວ ຊິບໍ່ໄດ້ໂອກາດເວົ້າໃດ໋. ນີ້ ໃຫ້ຄິດເອົາ ຄົນຊົ່ວແບບນັ້ນເຂົາມັກບໍ່? ຄົນສ້າງບັນຫາແບບນັ້ນເຂົາມັກບໍ່? ຄົນໄປເຮັດບັນຫາ ຄົນໄປເປັນຄະດີອາຍາກໍ່ຄາດຕະກຳ ຫຼືຂາຍຊົມຂາຍຊາ ຂາຍຢາບ້າ ຫຼືປຸ້ນຈີ້ ເຂົາມັກບໍ່? ຫຼືໄປກໍ່ເຫດ ເຂົາມັກບໍ່? ເຈົ້າໄປຢູ່ບ້ານເພິ່ນໃດ໋ ນີ້ ເຈົ້າເຂົ້າມາຢູ່ບ້ານເພິ່ນໃດ໋ ເຈົ້າເຄົາລົບກົດໝາຍເຂົາບໍ່? ແລະເຈົ້າດຽວນີ້ເຈົ້າຊິມາຮ້ອງໂວຍວາຍວ່າ ເອີຍ ອີຕາທຳບໍ່ດີ ຕາທຳບໍ່ດີ ບໍ່ດີແລ້ວຕົວເອງເຮັດບໍ່ດີມາ. ສິ່ງທີ່ຕົວເອງເຮັດບໍ່ດີ ບໍ່ຄິດ ບໍ່ໂທດຕົວເອງ. ພີ່ນ້ອງຮູ້ຈັກບໍ່ ເມື່ອຢູ່ລາວປັດຈຸບັນນີ້ນະ ເຂົາໄປໄວ້ຢູ່ແຄມໃດ໋ ອັນພວກອອກຂ່າວມາວ່າ ສະບາຍດີຢູ່ ສະບາຍດີເດີ ບໍ່ໄດ້ແມ່ນໃດ໋. ເຈົ້າເອົາເງິນມາປະກັນໃຫ້ອອກໄປເດ້ ຫຼາຍລ້ານກີບເດ້ ຈັ່ງໄດ້ອອກໄປເດ້. ຄັນຜູ້ໃດບໍ່ມີພີ່ມີນ້ອງມາປະກັນເອົາ ບໍ່ມາຄ້ຳປະກັນເອົາ ບໍ່ໄດ້ອອກ. ຂັງໄວ້ຢູ່ນັ້ນແຫຼະ ສິ້ງຊອມເຈົ້າຢູ່ນັ້ນແຫຼະ ຫາເລື່ອງເຈົ້າຢູ່ນັ້ນແຫຼະ. ເຫັນບໍ່? ບາງຄົນກັບໄປລາວແລ້ວ ເພິ່ນຄິດວ່າມັນສະດວກ ເພິ່ນໂຄສະນາຊວນເຊື່ອ. ນີ້ ເຢຍລະມັນປ່ຽນແລ້ວບໍ? ນາການາດາກໍຍັງບໍ່ທັນຮູ້ຈັກວ່າປ່ຽນຫຼືບໍ່. ດຽວນີ້ 9 ໂມງ 38 ມັນແມ່ນໂມງເດີມບໍ? ທາງປະເທດລາວນີ້ເປັນຈັ່ງໃດ? ລຸງກໍບໍ່ໄດ້ເບິ່ງໂມງໃດນີ້ ກໍມັນທຳມະດາກໍເດືອນນີ້ແຫຼະປ່ຽນນະ. ດັ່ງນັ້ນພີ່ນ້ອງເຮົາເຫັນແລ້ວ ໝາເຂົ້າບ້ານບໍ່ລອບຫາງ ຄືບັກຕຸລໍ ຖືກຕ້ອງ. ທ້າທາຍອີກເດ້ ບໍ່ຮູ້ຈັກຕາຍພີ່ນ້ອງ. ມັນເຮັດໄປ ບັກເສືອກັບບັກຕຸລໍ ມັນເຮັດໄປ ໃຫ້ມັນເຮັດໄປ ມັນຈະຮັບກຳຮັບໂທດຂອງມັນເອງ. ພີ່ນ້ອງ ເຮົານີ້ສ້າງຄວາມດີ ຄົນສ້າງຄວາມດີນີ້ນອນຫຼັບແມ່ນບໍ່? ຍັງບໍ່ທັນປ່ຽນ ທາງການາດາຍັງບໍ່ປ່ຽນ ຄັນວ່າຊັ້ນ ຄັນປ່ຽນມາມັນຊິເທົ່າກັນ ຖອຍມາ ແລະທາງນີ້ກໍຈະໄດ້ນອນເພີ່ມອີກຊົ່ວໂມງໜຶ່ງ. ດຽວນີ້ຍັງບໍ່ປ່ຽນເດີ ຄັນວ່າທາງນັ້ນ 8 ໂມງ 39 ທາງນີ້ຍັງບໍ່ປ່ຽນ. ນີ້ແຫຼະພີ່ນ້ອງ ຢາກໃຫ້ເຂົ້າໃຈວ່າມັນມາແຕ່ໃສໂຈນມານ ມັນມາແຕ່ພວກບໍ່ມີສາສະໜາ ມັນມາທີ່ພວກບໍ່ນັບຖືຄົນອື່ນ. ຢູ່ລາວຈ້າງຕຳຫຼວດຈັບໂຈນ ຕຳຫຼວດກໍເປັນໂຈນຢູ່ລາວ ໂຈນໄປຈັບໂຈນນັ້ນແຫຼະ. ໂຈນໄປຈັບໂຈນມັນບໍ່ຈັບດອກ ມັນລ້ຽງໂຈນໄວ້ເພື່ອຫາກິນໃຫ້ມັນ. ຕຳຫຼວດນີ້ຕ້ອງມີແກ້ງມີໂກດເພື່ອຫາເງິນມາໃຫ້ມັນ. ແລ້ວພວກຕຳຫຼວດເຫຼົ່ານັ້ນກໍເຂົາຮ້ອງວ່າອາລັກຂາ ຄຸ້ມຄອງໃຫ້. ມຶງຊິເປັນໂຈນກໍຢ່າ ວ່າແຕ່ກູໄດ້ກິນເຫຼົ້ານຳມຶງ ກູໄດ້ກິນຢານຳ ກູໄດ້ປະໂຫຍດນຳ ເປັນໂຈນກໍບໍ່ເປັນຫຍັງ ຊິຄຸ້ມຄອງໃຫ້. ໄປລັກລົດໃຫຍ່ມາ ໄປລັກລົດໃຫຍ່ມາ ຕຳຫຼວດບໍ່ເຫັນ. ເຈົ້າຂອງມາໄຖ່ເອົາກໍຕ້ອງມາໃສ່ຕຳຫຼວດ, ຕ້ອງເອົາເງິນມາໃຫ້ຕຳຫຼວດ. ບ້ານເຖື່ອນເມືອງເຖື່ອນເມືອງໂຈນ. ຂ້າພະເຈົ້າຈຶ່ງວ່າດ່າບັກວິໄລ ຫຼ້າຄຳຟອງ ຢູ່ທຸກມື້ນີ້. ມຶງເປັນເຈົ້າໜ້າທີ່, ມຶງເປັນລັດຖະບານ. ແມ່ນແລ້ວ, ເວົ້າ hate speech ນັ້ນແຫຼະ. Hate speech ສ່ວນຕົວບຸກຄົນອີກໃດ໋, ທ້າທາຍດູຖູກຢຽດຫຍາມອີກໃດ໋. ຖາມວ່າອິດສະທຳຊິເອົາໄວ້ບໍ່ຄົນປະເພດນີ້? ຂ້າພະເຈົ້າວ່າເຂົາບໍ່ເອົາໄວ້ໃດ໋ຕໍ່ໄປ. ເຂົາບໍ່ໄວ້ເນາະ, ແຕ່ເຮົາບໍ່ໄດ້ໄປສົນໃຈດອກ. ເພາະວ່າຂ້າພະເຈົ້າບໍ່ໄດ້ເຈັບ ບໍ່ໄດ້ປວດ ບໍ່ໄດ້ຮ້ອນຫຍັງ ຊິຮ້ອງເພງດ່າບໍ? ຄືບັກເສືອຮ້ອງເພງດ່າຂ້າພະເຈົ້າ. ເປັນບັນຫາເລື່ອງສ່ວນຕົວບຸກຄົນ. ຂ້າພະເຈົ້າບໍ່ໃຫ້ຄວາມສຳຄັນແມ້ແຕ່ໜ້ອຍດຽວ ພີ່ນ້ອງ ແລະກໍບໍ່ໄດ້ສົນໃຈຫຍັງອີກ. ຖືວ່າເປັນໝາໂຕໜຶ່ງຊະ. ໝາປາກເນົ່າ ໝາປາກເໝັນພວກນີ້ ເຮົາຖ້າເຕະປາກມັນມື້ໜຶ່ງ. ຍາມປະຊາຊົນລາວມີອຳນາດ ປະຊາຊົນລາວຕ້ອງຈັດການເດ້. ພີ່ນ້ອງຄົນລາວໃນປະເທດ ເຫັນໜ້າບັກຕຸລໍ ເຫັນໜ້າບັກເສືອໄປ ພວກທ່ານຊິອະໄພມັນຢູ່ບໍ່? ເນາະ ລຸງນີ້ເປັນຜູ້ມີອຸປະລະຄຸນໃຫ້ພວກລູກພວກຫຼານໃນປະເທດ. ແລ້ວພວກນີ້ໄປ ພວກລູກຊິຮັບຕ້ອນບໍ່? ຂ້າພະເຈົ້າວ່າເຂົາບໍ່ຮັບຕ້ອນເດ້. ມາບ້ານຂ້າພະເຈົ້ານີ້ ລູກຂ້າພະເຈົ້າມັນກໍຊິຕົບປາກເອົາເດ້. ເຫັນບໍ່ລະ? ນີ້ ຄົນພວກນີ້ນະ ມັນບໍ່ໄປໄກ. ເຂົາຮ້ອງວ່າມັນບໍ່ໄປໄກ. ດັ່ງນັ້ນ ພວກເຈັກ ພວກຈີນທີ່ມັນເຮັດແບບນັ້ນ ໃນປັດຈຸບັນນີ້ ເຂົາກໍທຳລາຍໂຕເອງເດ້. ອາເມລິກາເປີດທາງໃຫ້ຄ້າຂາຍຫງາຍມື ໃຫ້ທຳມາຫາກິນແມ່ນບໍ່ລະ? ນັ້ນ ຈະຢຽບປາກມັນຄົນແລກ ເຫັນບໍ່? ລຸງກໍຄິດວ່າເຂົາກໍລໍຖ້າຢູ່ເມືອງລາວ. ມັນຄິດວ່າເວົ້າແບບນີ້ແລ້ວ ເມືອເມືອງລາວມັນຊິໄດ້ຢູ່ດີກິນດີ. ມັນຊິໄດ້ຖືກເອົາອົກເອົາໃຈ. ບໍ່ແມ່ນເດີ ທ່ານຄິດຜິດ. ຄົນດີຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້. ຄົນໃຈກວ້າງໃຈຂວາງ ຄົນເຮັດນຳຄົນ ຄົນເສຍສະຫຼະເພື່ອສັງຄົມ ເພື່ອບ້ານເພື່ອເມືອງ ຄືລຸງນີ້ ລຸງຖືວ່າຄົນເສຍສະຫຼະຜູ້ໜຶ່ງ. ແຕ່ຕອນນີ້ອາດລູກຫຼານເບິດທຸກຄົນກໍຈະບໍ່ໄດ້ເຫັນແນວດຽວກັນ. ບາງຄົນກໍ ເອີຍ ລຸງສຸນລາ ເຈົ້າມາດ່າບ້ານໂຕເອງ ດ່າປະເທດລາວໂຕເອງ. ຟັງໃຫ້ດີໆ ອີ່ຫຼ້າ ໃຫ້ເຈົ້າຟັງດີໆ. ເບື້ອງຕົ້ນເຂົາອາດຈະບໍ່ເຂົ້າໃຈ. ສະບາຍດີພອຍໄພວັນ ສະບາຍດີທຸກທ່ານ ລູກຫຼານທຸກຄົນເນາະ. ຂ້າພະເຈົ້ານີ້ຖືວ່າລູກຫຼານນັ້ນເປັນເລືອດເນື້ອເຊື້ອໄຂ, ຖືວ່າເປັນຄົນໃນປະເທດໃນແຜ່ນດິນ, ເປັນຊາດດຽວກັນ. ພີ່ນ້ອງຄົນໄທທີ່ເວົ້າພາສາລາວ ລຸງກໍຮັກໄປເບິດ, ຮັກຫອມໄປເບິດ, ຮັກແພງໄປເບິດ ຄົນທີ່ວ່າເວົ້າພາສາລາວ. ຄົນທີ່ເວົ້າພາສາລາວນີ້ ລຸງຖືວ່າເປັນເຊື້ອເປັນສາຍລຸງເດ້. ເວົ້າພາສາລາວແລ້ວກິນປາແດກນີ້ແຮງມັກແຫຼະ. ຄັນຜູ້ໃດກິນປາແດກ ລຸງຄິດວ່າແມ່ນພີ່ນ້ອງລຸງຄັກໆ. ຊິຢູ່ເມືອງຈີນ ຊິຢູ່ເມືອງອາເມລິກາ ຊິຢູ່ໃສກໍຢ່າ, ອັນພວກກິນປາແດກນີ້ ລຸງຄິດວ່າແມ່ນເຜົ່າພັນຂອງລຸງເດ້. ເພາະວ່າເຜົ່າພັນຂອງລຸງແມ່ນເຜົ່າພັນປາແດກເດີ. ອັນເພີ່ມໃສ່ແມ່ນປາແດກນັ້ນແຫຼະ. ເຖິງບໍ່ກິນປາແດກກໍຕາມ, ກິນນ້ຳປຸມນ້ຳປາກໍຢ່າ, ແຕ່ວ່າເວົ້າພາສາທີ່ເຂົ້າໃຈກັນນີ້ ລຸງກໍຍັງຖືວ່າເປັນພີ່ນ້ອງອີກໄດ໋ນະ. ນີ້ແຫຼະ. ແຕ່ວ່າພວກນັ້ນມັນເປັນເດຍລະສານ, ເຮົາບໍ່ຊາມັນເດ້ເດີ, ລູກຫຼານບໍ່ຊາເຂົາ, ເຮົາປ່ອຍເຂົາຕາຍເອງ, ປ່ອຍເຂົາເປັນໄປເອງ. ດັ່ງນັ້ນພີ່ນ້ອງ, ປະເທດຈີນນີ້ ເຂົາຢາກຣີຟອມ ເພາະວ່າເຂົາຮູ້ວ່າເປັນປໍລະປັກກັບໂລກມະຫາອຳນາດ, ເປັນປໍລະປັກກັບອາເມລິການີ້ ບໍ່ໄດ້ນຳປະໂຫຍດຫຍັງມາໃຫ້. ໜຶ່ງ ຕ້ອງຊື້ອາວຸດ, ເງິນຕ້ອງໄປທຸ່ມໃສ່ອາວຸດ ແທນທີ່ຊິມາດູແລພີ່ນ້ອງປະຊາຊົນ, ແທນທີ່ຊິມາດູແລປະຊາຊົນຈີນ, ເອົາໄປຊື້ອາວຸດທີ່ຈະໄປຂ້າອາເມລິກາ, ເອົາໄປສ້າງນິວເຄລຍ, ໄປສ້າງລູກບັກໃຫຍ່ໆ, ກໍແບບດຽວກັບໂຊວຽດສະໄໝກ່ອນ. ສະໄໝກ່ອນກໍສ້າງຕັ້ງແຕ່ແນວໃຫຍ່ໆ, ອາວຸດທີ່ຈະໄປຂ້າອາເມລິກາຫັ້ນນະ, ກຽດຊັງອາເມລິກາ, ສອນໃຫ້ກຽດຊັງອາເມລິກາ, ສອນໃຫ້ກຽດຊັງພວກຕາເວັນຕົກ, ສ້າງແຕ່ອາວຸດໃຫຍ່ໆ. ສຸດທ້າຍແລ້ວອາວຸດໃຫຍ່ໆນັ້ນບໍ່ໄດ້ໃຊ້ຫຍັງ. ສຸດທ້າຍແລ້ວທຳລາຍຖິ້ມ. ນິວເຄລຍຄືກັນ, ນານໄປ ນານໄປ ນິວເຄລຍນັ້ນກໍຈະໝົດສະມັດຕະພາບ, ນິວເຄລຍນັ້ນອາດຈະລະເບີດໃສ່ຫົວຕາຍເອງ. ຮັກສາຍາກ, ຄ່າຮັກສານິວເຄລຍແພງຫຼາຍທີ່ສຸດ ແລະກໍລະມັດລະວັງທີ່ສຸດ, ຢ້ານມັນລະເບີດໃສ່ຫົວໂຕເອງ. ນີ້ ດັ່ງນັ້ນ ເຮົາບໍ່ໄດ້ຫວັ່ນເກງຫຍັງ. ໃນຕອນນີ້ຂ້າພະເຈົ້າວ່າຣັດເຊຍນີ້ຈົນຕາແຈແລ້ວ, ຕົກອັບແລ້ວ, ຢາກລົງຈາກສົງຄາມນີ້ຍາກແລ້ວ. ດຽວນີ້ເກີດເສິກພາຍໃນຣັດເຊຍເອງແລ້ວ, ລະຫວ່າງໂອລີກາກ, ພວກທີ່ມີເງິນ, ພວກທີ່ເປັນເສດຖີ, ພວກທີ່ເປັນປັນຍາຊົນ, ເຂົາບໍ່ເອົານຳແລ້ວ, ເຂົາບໍ່ຢາກຕາຍນະພີ່ນ້ອງ. ຖາມວ່າຄົນທີ່ໄປລົບແມ່ນໃຜຢາກຕາຍແດ່? ຄັນລົບເພື່ອຊາດຈິງໆ, ມີສັດຕູມາລຸກລານຈິງໆ, ອັນນັ້ນໂອເຄ. ອັນນີ້ບໍ່ແມ່ນ. ສົງຄາມຂອງບັກປູຕິນນີ້ ແມ່ນໄປທຳລາຍຄົນອື່ນ. ບໍ່ແມ່ນຄົນອື່ນມາທຳລາຍໂຕເອງເດ້, ແຕ່ມັນເວົ້າວ່າຄົນອື່ນຊິມາທຳລາຍມັນ. ມັນຫາເລື່ອງວ່ານາໂຕ້ຊິມາທຳລາຍ, ມາຫາເລື່ອງວ່າອາເມລິກາຊິມາທຳລາຍມັນ. ອີຕາທຳລາວກໍເວົ້າແລ້ວ, ພໍ່ໃຫຍ່ທຳນີ້ນະ, ລາວວ່າເຮັດໄປນານກໍຂ້າກັນໄປເລື້ອຍໆ, ລາວວ່າ. ມັນກໍແມ່ນຄວາມລາວ, ບໍ່ແມ່ນບໍ? ຣັດເຊຍຕ້ອງຕາຍມື້ໜຶ່ງຫຼາຍພັນຄົນໃດ໋, ບາດເຈັບຫຼາຍພັນຄົນໃນແຕ່ລະມື້ ແລະ ນ້ຳມັນກໍອຶດ, ໄຟໄໝ້ເບິດ, ແກັສກໍໄຟໄໝ້ເບິດ. ຢູເຄຣນມີຄວາມສາມາດ, ກໍຄືຂ້າພະເຈົ້າເວົ້າເດ້. ຢູເຄຣນໄດ້ອາວຸດມາຈາກສະວີເດັນ, ໄດ້ອາວຸດລູກປືນມາຈາກຟິນແລນ, ລູກປືນທີ່ທັນສະໄໝເດ້, ຍົນກຣິເຟນທີ່ທັນສະໄໝເດ້, 14 ລຳ, ຝູງໜຶ່ງແຫຼະ. ເບື້ອງຕົ້ນສາມາດລົບໄດ້ເລີຍ, ປະຈັນບານໄດ້ເລີຍ. ບໍ່ຢ້ານຍົນຣັດເຊຍແຫຼະ ກຣິເຟນນີ້ນະ. ຄັນຊິເວົ້າແລ້ວກໍຢາກວ່າທຽບເທົ່າກັບຣາຟານຂອງຝຣັ່ງເສດ ຫຼືວ່າອັນນັ້ນພຸ້ນແຫຼະ, ລອງ F-35 ໜ້ອຍໜຶ່ງເທົ່ານັ້ນ. ຕິດອາວຸດໜັກໄດ້, ອາວຸດໄດ້ມາຈາກຟິນແລນ, ເຫັນບໍ່ລະ? ແລ້ວລັດຖະບານສະວີເດັນກັບຟິນແລນນີ້ບໍ່ປະບໍ່ຖິ້ມຢູເຄຣນເດັດຂາດ. ໂປແລນກໍເຊັ່ນກັນ ບໍ່ປະ. ອັງກິດໃຫ້ອາວຸດທັນສະໄໝຕໍ່ຕ້ານທາງອາກາດມາ 5,000 ລູກ, ລວມໄປທັງ Storm Shadow ພີ່ນ້ອງ. ເຮັດເລີຍ. ອັງກິດນີ້ບໍ່ປະເດັດຂາດ. ດັ່ງນັ້ນ ອັງກິດຈຶ່ງຮຽກຮ້ອງໃຫ້ປະເທດຟິນແລນ, ສະວີເດັນ ແລະ ຝຣັ່ງເສດ, ປະເທດໂປແລນອື່ນໆ, ເຢຍລະມັນ ໃຫ້ລວມໃຈກັນສາມັກຄີ ປົກປ້ອງຢູເຄຣນເຕັມທີ່, ຕຽມທະຫານເຂົ້າໄປຊ່ອຍຢູເຄຣນ. ເປັນຫຍັງ? ເພາະມັນຊອບທຳແລ້ວ. ຣັດເຊຍໄປຈ້າງທະຫານມາຈາກອິນເດຍ, ໄປຈ້າງທະຫານມາຈາກປະເທດອື່ນ, ໄປເອົາເຊເຊນ, ໄປເອົາເກົາຫຼີເໜືອ, ຍັງເອົາມາໄດ້. ແລະ ເປັນຫຍັງຢູເຄຣນບໍ່ມີສິດເອົາມາ? ນີ້ ໃຫ້ເບິ່ງແມ້, ຢູເຄຣນບໍ່ໄດ້ເຮັດເສິກກັບຜູ້ດຽວ, ເຮັດເສິກຮອດເກົາຫຼີເໜືອພຸ້ນ. ເກົາຫຼີເໜືອກໍເອົາຄົນໄປຫຼາຍໝື່ນຄົນ. ດີບໍ່ດີຮອດຈະມີຄົນລາວ, ບັກລາວແດງສົ່ງໄປ, ເພາະມັນບ້າ, ບັກທອງລຸນມັນບ້າແຮງເດ້. ປະສາດຂຶ້ນແຮງເດ້ ບັກທອງລຸນເດ້. ມັນເປັນໝາພານຂອງຣັດເຊຍ, ມັນຢາກເອົາທະຫານ, ຢາກເອົາຄົນລາວໄປຕາຍແທນບັກປູຕິນເດ້. ລູກລາວຫຼານລາວ ພວກເຈົ້າມັກບໍ່ແນວນີ້ນະ? ພວກເຈົ້າມັກຜູ້ນຳແບບນີ້ບໍ່? ລິງນ້ອຍ ມັກບໍ່ແບບນີ້ນະ? ມັນເອົາທະຫານຈີນໄປອີກ, ມັນເອົາເກົາຫຼີເໜືອໄປອີກ, ພຸ້ນ ມັນເອົາຮອດປະເທດໂກລົມບຽພຸ້ນໄປອີກ, ໄປລົບ. ສະບາຍດີສະຫາຍ. ດັ່ງນັ້ນພີ່ນ້ອງໃຫ້ຄິດເບິ່ງ, ດຽວນີ້ເຮົາເຫັນວ່າຜູ້ໃດດີຜູ້ໃດຊົ່ວ ເຮົາກໍເຫັນແລ້ວ. ບາງຄົນນີ້ໃສ່ຮ້າຍແຕ່ອາເມລິກາ, ເຫັນວ່າອາເມລິກາເຂົ້າໄປນະ, ຄັນເຂົາຢາກຍຶດ ຢາກຂ້າຄົນເວເນຊູເອລາຕາຍ ຄືພວກເຈົ້າເຂົ້າໃຈວ່າໄປຂ້າຫວຽດນາມຫັ້ນນະ, ໄປທຳລາຍຫວຽດນາມນະ, ພວກເຈົ້າຄິດແບບນັ້ນນະ, ເຂົາກໍເຮັດໄດ້. ແຕ່ອາເມລິກາເຂົາບໍ່ໄດ້ເຮັດ, ເຂົາໄປປິດລ້ອມໄວ້, ໃຫ້ບັກມາດູໂຣຍອມ, ໃຫ້ບັກມາດູໂຣຈຳນົນ, ເພາະວ່າເຈົ້າຄ້າຢາເສບຕິດ, ເຈົ້າໄປເອົາເຟນຕານີນມາຈາກປະເທດຈີນ, ເຈົ້າຜະລິດໂຄກາອີນ, ໂຄລອມບຽນຜະລິດໂຄກາອີນສົ່ງໃຫ້ເວເນຊູເອລາ ແລ້ວຂົນເຂົ້າມາປະເທດການາດາ, ຂົນເຂົ້າມາປະເທດອາເມລິກາ. ເຂົາຮູ້ກັນເບິດໂລກ, ສະຫະປະຊາຊາດກໍລາຍງານຖືກຕ້ອງເປະກັນເລີຍ. ດັ່ງນັ້ນ ກ່ອນທຳເຂົາຊິລົງມືນີ້ ປະເທດເຂົາໄດ້ຮັບຜົນກະທົບອີ່ຫຼີ ແມ່ນບໍ່? ໄປເບິ່ງແມ້ ຄົນອາເມລິກາຕິດຢາເສບຕິດມອມແມມໄປເບິດ. ນັ້ນແຫຼະ ບັກສອນໄຊມັນກໍເວົ້າຜີບ້າໄປແລ້ວ, ບໍ່ມີຍຸກໃດສະໄໝໃດຈະເລີນຮຸ່ງເຮືອງຄືສະໄໝນີ້ ມັນວ່າ. ແລະມັນແມ່ນຄືຄວາມຈິງບໍ່ພີ່ນ້ອງ? ມັນມີປະເທດໃດທາງລົດຫັ້ນນະ ລົດໄປຕົກລົງຍູ້ໄປບໍ່ໄດ້ນະ? ມີແຕ່ປະເທດລາວ. ແມ່ນແຕ່ປະເທດຂະເໝນກໍຍັງບໍ່ໄດ້ເປັນແບບນີ້. ປະເທດຂະເໝນສຸດວ່າເລວຮ້າຍກໍຍັງບໍ່ເປັນແບບນີ້. ຫົນທາງປາດໂຕ ຫົນທາງຂະເໝນ. ມີແຕ່ປະເທດລາວໃນໂລກນີ້, ປະເທດໃດກໍບໍ່ມີແບບນີ້, ມີແຕ່ລາວເປັນແບບນີ້. ແລະເຮົານີ້ຊິເອົາໜ້າເອົາຕາໄປໄວ້ໃສທີ່ເປັນຄົນລາວນີ້ນະ? ເວົ້າມາກໍເວົ້າຮອດໃສກໍອາຍຮອດຫັ້ນແຫຼະ. ຂ້າພະເຈົ້າເກົາຫົວຄັນເວົ້າເລື່ອງເມືອງລາວມານີ້ນະ. ອວດໂອ້ອວດສະຫາວ ຂີ້ໂມ້ສຸດຢູ່ຫັ້ນພວກລັດຖະບານດອກ. ປະຊາຊົນນີ້ຄືຊິບໍ່ໄດ້ຄິດແນວນັ້ນ. ແຕ່ປະຊາຊົນບາງຄົນກໍຕື່ນແດ່, ລຸງເວົ້າກໍໄດ້. ຊິແມ່ນຝ່າຍນັ້ນຝ່າຍນີ້ ລຸງກໍບໍ່ໄດ້ຄຽດຊັງດອກລູກຫຼານນະ. ເພາະວ່າເຂົາບໍ່ຮູ້ເທົ່າ